ສະບາຍດີ ສະຫວັດດີຄ່ະ. ຊ່ວງນີ້ກໍເປັນຊ່ວງປີໃໝ່ແລ້ວເນາະ ຖືວ່າເປັນຊ່ວງສົງການປີໃໝ່ ແມ່ນ ທີ່ວ່າເລີ່ມເຂົ້າໜ້າຮ້ອນ. ຊຶ່ງຄລິບນີ້ນະ ພວກເຮົາອັດໃນມື້ສຸດທ້າຍຂອງມື້ສົງການເນາະ ແລ້ວກໍເພື່ອໃຫ້ເຂົ້າກັບເທດສະການ ກໍເລີຍໃສ່ຊຸດປີໃໝ່ ແບບໃສ່ຊຸດລາຍດອກໜ້ອຍໜຶ່ງ. ມື້ນີ້ເປັນມື້ທີ່ພິເສດເນາະ ເພາະວ່າເຮົາຈະມາຣີແອັກເພງໃນອັລບັ້ມຂອງ 4EVE ເນາະ ແມ່ນ ນັ້ນກໍຄືເພງວັດປະຫຼາ ວັດປະຫຼາ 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 ເອົາເປົ່າ ເອົາເປົ່າ ບໍ່ແມ່ນຈັ່ງຊັ້ນເນາະ. ທີ່ວ່າເຮົາຍັງບໍ່ໄດ້ເບິ່ງເພງໃນອັລບັ້ມຂອງນ້ອງໆຄົບ ກໍເພາະວ່າເຮົາຈະເຮັດຣີແອັກຊັນແຍກຕ່າງຫາກ. ແມ່ນ ຄິດໄວ້ໃນໃຈແລ້ວໃດ໋ ວ່າແບບມັນຕ້ອງມີຫຍັງເຊີໄພຣສ໌ເຮົາ ເພາະວ່າ ແມ່ນ 4EVE ເຮັດໃຫ້ເຮົາເຊີໄພຣສ໌ຕະຫຼອດ ອາດຈະແບບມີ MV ພິເສດບໍ່ ຫຍັງ ເພາະວ່າແບບເພງໃນອັລບັ້ມຫຼາຍແຮງ. ແລ້ວພໍດີທາງ 4EVE ຫັ້ນນະ ໄດ້ມີການປ່ອຍຊັມເມີວິດີໂອອອກມາ. ວ້າວ ແມ່ນ ໜ້າຈະເປັນແບບສະເປຊຽວວິດີໂອ ເພາະວ່າຊ່ວງນີ້ນະ ກໍເປັນຊ່ວງຊັມເມີພໍດີ. ແມ່ນ ພໍດີ ພໍດີເລີຍ. ແມ່ນ ແບບມັນກໍເຂົ້າກັນຫັ້ນນະ. ແລ້ວພໍດີຫັ້ນນະ ເຮົາໄດ້ເຫັນທີເຊີຂຶ້ນໜ້າຟີດ ແຕ່ວ່າເຮົາບໍ່ທັນໄດ້ເບິ່ງເທື່ອ. ເຮົາຈະເກັບມາເຮັດຣີແອັກຊັນ. ເຮົາເຫັນປົກທີເຊີຫັ້ນນະ ວ່າແບບເຮົາຮູ້ສຶກສວຍມາກ ເຮີ້ຍ ງາມອີ່ຫຼີ. ລະເພງນີ້ຫັ້ນນະ ໜ້າຈະມີຢູ່ສາມຄົນຮ້ອງ ອັນນີ້ກໍຄືແຮນນາ ໂຈລິນ ແລ້ວກະອາອາຍ ໜ້າຈະເປັນຢູນິດ. ເພາະວ່າກ່ອນໜ້ານີ້ຫັ້ນນະ ນ້ອງໆມີການຄົບເວີເພງເນາະ ເພງຫວານເກີຍຕື້ນ ແລ້ວກະເພງແບກໄມ່ໄຫວ ບໍ່ໄຫວ ແມ່ນ ແຍກເປັນອັນຢູນິດແບບນີ້ແຫຼະ. ຊຶ່ງເພງນີ້ຫັ້ນນະ ໄດ້ພີ່ທີເຈເນາະ ຫຼືວ່າ Your Boy TJ ຫັ້ນນະ ເປັນໂປຣດິວເຊີໃຫ້. ມັນຕ້ອງດີແຫຼະເຮີ້ຍ ຈະຕ້ອງແບບສຸດຍອດອະລັງການແນ່ນອນ. ຕໍ່ໄປ ໂອ້ ແບບມີຄວາມສົດໃສດອກໄມ້. ລວມມີນ ລວມມີນ ລວມມີນ. ສຽງແຮນນາ ໜ້າຈະສຽງແຮນນາ ຈະບອກ ຫຼືວ່າສຽງອາອາຍ ວ່າແບບ ເວລາສອງຄົນຮ້ອງແລ້ວສຽງໃສຫັ້ນນະ ມັນຄືກັນຫັ້ນນະ ເຮັດໃຫ້ເຮົາແບບ ອຸ້ຍ ໜ້າຈະເປັນສຽງແຮນນາບໍ່ ຫຼືວ່າສຽງອາອາຍ. ສະນັ້ນເຮົາຈະມາເບິ່ງ MV ເຕັມເລີຍ. ເມື່ອກີ້ໝາຍເຖິງຄິສຈູບບໍ່? ໂຊໂຊ. ດຽວນະ ມັກຄົນທີ່ວ່າຈັບໄມອະ. ສົດໃສເວີ. ແລ້ວໄມນ້ອງໆນະ ຄືທີ່ຄລິບທີ່ກ່ອນທີ່ຜ່ານມາທີ່ເວົ້າແຫຼະ ມັກໄມນ້ອງໆ ມັກໄມນ້ອງໆ. ໂຈລິນ ໂຈລິນ ມາແບບວຽກຕະຫຼອດ. ຄວາມໝາຍເພງມ່ວນເດ້. ແມ່ນ ແລ້ວດອກໄມ້ຫັ້ນນະ ທີ່ວ່າແບບສົດໃສແລ້ວຫັ້ນນະ ຍັງບໍ່ສູ້ສາມຄົນນ້ອງໆ. ແມ່ນ. ມັກການແຕ່ງຕານະ. ມັນມີຄວາມເປັນຂອງເກສອນດອກໄມ້. ໂອ້ ມີລຸນແຮງ. ອຸ້ຍ ເປັນຟີລຊິວໆ ເທ່ນະ ໂຈລິນນະ. ແບບສາວຫວານສອງສາວມາຢູ່ກັບໂຈລິນ. ເພງກະເຂົ້າກັບຊັມເມີອີກເດ້. ແມ່ນໆ. ໂອ້ ເພງນີ້ດີບໍ່ ບອກສຽງເຮົານະ. ດາເມດ ດາເມດໃຫ້ໂຈລິນ. My God. ນ້ອຍທີ່ວ່າຈະເຫັນແບບຖ່າຍ MV ແລ້ວແບບມີຈັບໄມຫັ້ນນະ. ແມ່ນ ເພາະວ່ານ້ອງກະເຮັດສະເປຊຽວວິດີໂອອອກມາແຫຼະ. Oh my God. ໂອ້ຍ ໜ້າຮັກຈັ່ງຊີ້ ຊິບໍ່ໃຫ້ຮັກໄດ້ຈັ່ງໃດລະ. ແຫຼະ ເຈົ້າໂຈລິນງາມອີ່ຫຼີ. ໂຈລິນນາງມາ ອຸ້ຍ ອຸ້ຍ ມາທັງໝົດເຈັດຄົນເລີຍ. ໂຈລິນນະ ຄັນແບບໄປໃນລຸກທີ່ແບບລຸກງາມຫັ້ນນະກະງາມ ໄປໃນລຸກເທ່ກະເທ່. ເທ່. Oh my God. ທ່າເຕັ້ນກະຄັກເດ້. ເຮີ້ຍ ຄວນຈະແບບຫຼິ້ນໃນຕິກຕັອກ ທ່າເຕັ້ນນະ. ຈົບແລ້ວ ຈົບແລ້ວ. ເມື່ອກີ້ນີ້ເຊີໄພຣສ໌ທີ່ວ່າເຫັນເຈັດຄົນນຳກັນຊີ້ນະ. ຫຼືວ່າມີອັນຄຳບອກໃບ້ຫຍັງກັບແຟນຄລັບບໍ່ ວ່າຈະມີອີ່ຫຍັງອອກມາໃໝ່ໆຕື່ມ? ໜ້າຈະມີເຊີໄພຣສ໌ອີກແຫຼະ. ວິດີໂອນະ ມີຄວາມໜ້າຮັກສົດໃສ ດອກໄມ້ສົດໃສປານໃດນະ ນ້ອງໆແຮ່ງສົດໃສຫຼາຍກວ່າເກົ່າ. ແມ່ນ. ແມ່ນລະ ນ້ອງໆຫັ້ນນະ ເຮັດໃຫ້ເຮົາເຫັນເລີຍວ່າ ອາຍຸນະ ບໍ່ແມ່ນອຸປະສັກໃນການທີ່ຈະເຮັດແບບຕາມສິ່ງທີ່ເຮົາມັກ ຫຼືວ່າຕາມຄວາມຝັນຂອງເຮົາ. ແມ່ນໆ. ສາມາດສ້າງໄດ້ ແລະນ້ອງໆນະ ເປັນແຮງກະຕຸ້ນໃຫ້ທຸກຄົນໄດ໋ ໃຫ້ທຸກຄົນນະມີພະລັງບວກ ເປັນແຮງຂັບເຄື່ອນທີ່ດີ ແບບໃຫ້ເຮົາມີແບບພະລັງສູ້ ຄືນ້ອງໆໄດ້ປຸກສ້າງໃຫ້ເຍົາວະຊົນຍຸກນີ້ເນາະ ລວມເຖິງໂຕເຮົາເອງ ແບບໄດ້ກ້າທີ່ຈະລອງ ໄດ້ກ້າທີ່ຈະເຮັດ ມີກຳລັງໃຈທີ່ຈະເຮັດສິ່ງດີໆແບບນ້ອງໆ. ເຊື່ອວ່າວົງການທີປັອບໄທຈະຕ້ອງລຸກໂຮຂຶ້ນອີກຄັ້ງ ເພາະວ່າປະເທດໄທນະ ມີຫຼາຍຄົນທີ່ມີຄວາມສາມາດ ແຕ່ວ່າມັນຍັງບໍ່ເຖິງເວລາ ຄິດຕອນນັ້ນນະ ມັນຍັງບໍ່ເຖິງເວລາ ແຕ່ພໍມາຮອດຕອນນີ້ນະ ເຮົາຄິດວ່າມັນເໝາະສົມແລ້ວ ທີ່ແບບທີປັອບໄທຈະຕ້ອງມາແມັດອີກຄັ້ງ. ອີ່ຫຼີ ອັນນີ້ນະ ກັບມາ ຫຼືວ່າຄຳແບັກອີກຄັ້ງໜຶ່ງ. ແມ່ນ ເພາະວ່າກ່ອນໜ້ານີ້ນະ ທີປັອບໄທກະເປັນກະແສຮືຮາຫຼາຍ ຕັ້ງແຕ່ສະໄໝເຮົາຍັງນ້ອຍນະ ແມ່ນ ແລ້ວກະມີການຂາດຫາຍຊ່ວງໜຶ່ງໄປ ແຕ່ຄິດວ່າຊ່ວງນີ້ແຫຼະ ຄືເໝາະສົມແລ້ວທີ່ຈະແມັດອີກຄັ້ງ. ແລະເຮົາກໍເປັນກຳລັງໃຈໃຫ້ນ້ອງໆ 4EVE ແລະອ້າຍໆນ້ອງທຸກຄົນເນາະ ເຮັດຕໍ່ໄປໃນສິ່ງທີ່ຕົວເອງມັກ ຢ່າທໍ້. ເຖິງວ່າຕອນນີ້ເຮົາຈະບໍ່ມີຜູ້ຕິດຕາມປານໃດ ຫຼືວ່າບໍ່ມີໃຜເບິ່ງເຮົາກໍໄດ້ ມີສັກກີ່ຄົນທີ່ມັກຮັກເຮົາ ແຕ່ເຊື່ອວ່າຖ້າເຮົາເຮັດໄປບໍ່ທໍ້ ວັນນັ້ນຂອງເຮົາກໍອາດຈະມາຮອດມາເຖິງເຮົາເນາະ. ກໍຄືຕອນນີ້ທີ່ 4EVE ມີ 4EYE ຢູ່ ແລະ 4EYE ກໍມີ 4EVE ຢູ່ ຊຶ່ງມັນເປັນສິ່ງທີ່ອົບອຸ່ນຫຼາຍ. ມັນສາມາດສຳຜັດໄດ້ເຖິງຄວາມອົບອຸ່ນ ຄວາມຮັກທີ່ມີໃຫ້ກັນ ບໍ່ວ່າຈະເຫຼືອຈັກກີ່ຄົນ ບໍ່ວ່າຈະມີ 4EYE ຄົນດຽວ ຫຼືວ່າຫຼາຍຄົນ ກໍເຮັດໃຫ້ເຮົາເຫັນວ່າຍັງມີກັນແລະກັນຢູ່. ເພາະທີ່ນີ້ເຮົາກໍຕ້ອງໄດ້ຂອບໃຈນ້ອງໆ 4EVE ທີ່ວ່າອອກຜົນງານ ແລະກໍຜະລິດຜົນງານອອກມາໃຫ້ເຮົາໄດ້ເບິ່ງໄດ້ຊົມກັນຊີ້ນະ. ແມ່ນ ອອກຜົນງານດີໆໃຫ້ເຮົາໄດ້ເບິ່ງກັນຕະຫຼອດ ບໍ່ຂາດເລີຍ. ແມ່ນ. ຄືເຮົາເບິ່ງຈົນເກືອບບໍ່ທັນເນາະ ເພາະວ່າມີອີ່ຫຍັງ ຄອນເທັນອີ່ຫຍັງມາໃຫ້ເຮົາໄດ້ເບິ່ງຕະຫຼອດ. ແມ່ນ. ທີ່ສຳຄັນເນາະ ໃຜທີ່ມັກຮັກນ້ອງໆ 4EVE ຫຼືວ່າແຟນຄລັບທີ່ຫາກໍເຂົ້າດ້ອມກະຢ່າເນາະ ກະໃຫ້ຕິດຕາມຜົນງານນ້ອງໆແດ່ເດີ ເພາະວ່າເປັນວົງທີ່ມີຄວາມສາມາດຫຼາຍ ໜ້າຮັກທຸກຄົນເລີຍ ມີເອກະລັກທຸກຄົນ ໃຫ້ຮັກກັນຫຼາຍໆຂຶ້ນ ກໍຄືເພງນີ້ແຫຼະ ກໍຄືວັດກັນໄປເລີຍວ່າໃຜຊິຮັກກັນຫຼາຍກວ່າເກົ່າ ແບບເຮົາມາແຂ່ງໃນເລື່ອງສິ່ງທີ່ດີຫັ້ນນະ ເຮົາມາແຂ່ງວ່າ ເອົ້າ 4EVE ຊິຮັກ 4EYE ຫຼືວ່າ 4EYE ຊິຮັກໃຜຫຼາຍກ່ອນ ເຮົາມາແຂ່ງນຳກັນ ໃຫ້ຮັກກັນໄປຍິ່ງໆຂຶ້ນ. ແລະຕອນນີ້ເນາະ ກໍເປັນຊ່ວງປີໃໝ່ລາວ ຫຼືວ່າສົງການໄທເນາະ ກໍຢາກຂໍໃຫ້ທຸກຄົນຫຼິ້ນຢ່າງມ່ວນຊື່ນ ໄປໃສມາໃສກະໄປຮອດໄປເຖິງ ມີຄວາມສຸກກາຍສະບາຍໃຈ ສຸຂະພາບແຂງແຮງເນາະ. ຢ່າປະໝາດໃນການໃຊ້ລົດໃຊ້ຖະໜົນ ຫຼືວ່າສັນຈອນຕ່າງໆ. ແມ່ນ. ແຕ່ແລ້ວຖ້າໃຜກັບບ້ານກັບຊ່ອງກະໃຫ້ລະມັດລະວັງໃນການສັນຈອນຕື່ມ. ຫ່າງກັນ 2 ແມັດເນາະ ຫ່າງກັນ ຫ່າງກັນແມັດ ຫ່າງກັນແມັດ. ອັນກໍລະນີພິເສດ ຫ່າງກັນ 2 ແມັດ ກະບໍ່ເຖິງຂະໜາດນັ້ນ ແຕ່ກະລະມັດລະວັງເອົາເນາະ. ສິ່ງທີ່ສຳຄັນຄື ກ່ອນອອກບ້ານກໍຄືສວມແມສ ແລະ ກ່ອນຊິເຮັດຫຍັງກະແນະນຳວ່າລ້າງມື ຫຼືບໍ່ ຖ້າໃຜສະດວກກະເຈ ຈວລ້າງມືໄປນຳຊີ້ນະ ເພື່ອ ເພາະວ່າຊ່ວງນີ້ມັນລະບາດ ພົກເຈວໄປນຳ ພົກແມສໄປນຳ ຮັກສາຊີວິດນຳ ຮັກສາສຸຂະພາບ ຮັກສາສຸຂະພາບນຳເດີ. ສຸດທ້າຍເນາະ ກໍຝາກກົດໄລ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງນຳເດີ. ໂຊກດີປີໃໝ່ ບາຍບາຍ.